ເປັນຈັ່ງໃດມື້ນີ້ມີເວລາໄດ້ອ່ານຢູ່ບໍ່? ຈັກເລັກຈັກນ້ອຍຢູ່ບໍ່? ຜູ້ໃດມາລຸ້ນໝູ່ແມ່ອອກ? ແມ່ອອກຈອຍ ແມ່ອອກປໍ ມາລຸ້ນໝູ່ເນາະ. ທົບທວນໃຫ້ຟັງໜ້ອຍໜຶ່ງ. ເອົາອັນນີ້ມາໃຫ້ແປ ເອົາມາຈາກພະສູດຊື່ວ່າ ໂພທິລາດກຸມານສູດນະ ໂພທິລາດກຸມານສູດ. ແປແລ້ວກະເອົາມາໃຫ້ແມ່ອອກອ່ານ ອ່ານໄປເທື່ອລະເລັກເທື່ອລະນ້ອຍ. ແມ່ອອກປໍຍັງບໍ່ໄດ້ອ່ານເນາະ. ໂດຍ ຄ່ອຍອ່ານແຫຼະ ຄ່ອຍອ່ານ. ເປັນຈັ່ງໃດລະແມ່ອອກປໍ? ແມ່ນບໍ່? ໂດຍ. ໂມທະນາສາທຸນະ ຊັ້ນນະ ຄັນພໍໄດ້ເນາະ. ໄດ້ວ່າແນວໃດລະບັດນີ້? ຮະ ແມ່ອອກປໍ ໄດ້ວ່າແນວໃດ? ໄດ້ອີ່ຫຍັງແດ່? ໜຶ່ງ ສອງ ສາມ ສີ່ ຫ້າ. ອັນນີ້ຂ້ານ້ອຍຍັງບໍ່ທັນອ່ານ. ຍັງບໍ່ທັນໄດ້ອ່ານ. ໂດຍ ຂ້ານ້ອຍຍັງບໍ່ທັນອ່ານ. ອໍ ກະໜ້ອຍແດ່ ແລ້ວກະອ່ານໜັງສືກໍບໍ່ເກັ່ງແດ່ ບໍ່ຕົກແດ່. ຢ່າລືມເດ້ເນາະ ແມ່ອອກບຸນແຕ່ງເນາະ. ອ່ານແລ້ວກະຢ່າລືມ. ເອົາ ເວົ້າໃຫ້ຟັງຄ່າວໆ ແມ່ອອກ. ໂດຍ ໂດຍ ຂ້ານ້ອຍຟັງ ໃນໂພທິລາດກຸມານສູດນີ້ ເບື້ອງຕົ້ນເພິ່ນວ່າເລີ່ມຈາກພະພຸດທະເຈົ້າສະເດັດປະທັບຢູ່ ເອີ້ນວ່າເປັນເພສະກະລາມິຄະທາຍະວັນນະ ນະຄອນຊື່ວ່າສຸງສຸມາລະຄີລະ. ໂອ້ ຊື່ບໍ່ຄ່ອຍໄດ້ຍິນເລີຍ. ໃນພັກຄະຊົນນະບົດ ສ່ວນຫຼາຍຊິໄດ້ຍິນລາຊະຄຶເນາະ ລາຊະຄຶ ໂກສົນ ຈຳປາ. ນະຄອນນີ້ບໍ່ຄ່ອຍໄດ້ຍິນ ຊື່ວ່າສຸງສຸມາລະຄີລະນະ ໃນພັກຄະຊົນນະບົດ. ເມື່ອພະພຸດທະເຈົ້າສະເດັດປະທັບຢູ່ນີ້ນີ້ ໃນຊ່ວງນັ້ນນະ ມີພະລາຊະກຸມານ ນີ້ເພິ່ນໃຊ້ສຳນວນວ່າພະລາຊະກຸມານ. ຖ້າໃຊ້ພະລາຊະກຸມານນີ້ ເຮົາກໍເຂົ້າໃຈວ່າຄົງຕ້ອງເປັນເຈົ້າຊາຍ ແມ່ນບໍ່? ເຮົາຈະເປັນເຈົ້າຊາຍ. ເຈົ້າຊາຍນີ້ໃຫ້ສ້າງຜາສາດຫຼັງໜຶ່ງຂຶ້ນມານະ. ພໍສ້າງຜາສາດແລ້ວ ເຮັດຫຍັງຕໍ່ບາດນີ້? ຍັງບໍ່ມີຜູ້ໃດເຂົ້າໄປ ຍັງບໍ່ໄດ້ໄປອາໄສຢູ່. ຖ້ານຶກພາບເປັນບ້ານເຮົານີ້ ເມື່ອສ້າງເຮືອນຂຶ້ນມາໃໝ່ໆນີ້ ຍັງບໍ່ທັນໄດ້ຢູ່ຖາວອນເນາະ ຍັງບໍ່ທັນໄດ້ຢູ່ຖາວອນ. ອັນນີ້ກໍຄືກັນນະ ຄືເຮົາເຂົ້າໄປເບິ່ງນັ້ນແຫຼະນະ ເຂົ້າໄປເບິ່ງຫັ້ນເບິ່ງນີ້ ແຕ່ບໍ່ໄດ້ຢູ່ຖາວອນ. ນີ້ຄືກັນນະ ເຈົ້າຊາຍໂພທິລາດກຸມານໄດ້ສ້າງຜາສາດຂຶ້ນມາຫຼັງໜຶ່ງ ແຕ່ວ່າກໍຍັງບໍ່ທັນໄດ້ໄປອາໄສຢູ່ ກໍເລີຍ ເມື່ອຮູ້ວ່າພະພຸດທະເຈົ້າສະເດັດປະທັບຢູ່ເພສະກະລາມິຄະທາຍະວັນ ເຈົ້າຊາຍໂພທິລາດກຸມານກໍເລີຍໃຫ້ບໍລິວານຂອງພະອົງນີ້ ຊື່ວ່າອີ່ຫຍັງ ເປັນສັນສິກາບຸດນະ ສັນສິກາບຸດ ເປັນບໍລິວານ ເປັນຄົນໃຊ້ນະ ເອີ້ນສັນສິກາບຸດມາ ບອກ ມາ ມາ ມານີ້ ສັນສິກາບຸດ ຜູ້ສະຫາຍເພື່ອນນະ ເອີ້ນແບບໃຫ້ກຽດ ໃຫ້ເຈົ້າໄດ້ໄປນິມົນພະພຸດທະເຈົ້າໃຫ້ແດ່ນະ ໄປນິມົນພະພຸດທະເຈົ້າວ່າ ເຈົ້າຊາຍພະລາຊະກຸມານ ໂພທິລາດກຸມານນີ້ ມີຄວາມປາດຖະໜາຈະຖວາຍພັດຕາຫານແດ່ພະພຸດທະເຈົ້າກັບຄະນະສົງ ກໍເລີຍໃຫ້ສັນສິກະບຸດນີ້ໄປນິມົນ. ທີນີ້ກ່ອນສັນສິກະບຸດຈະໄປນິມົນນີ້ ໂພທິລາດກຸມານນີ້ກໍບອກວ່າ ເມື່ອເຈົ້າໄປແລ້ວນະ ໄປທັກທາຍ ໄປປາໄສ ໄປຖາມສາລະທຸກສຸກດິບນະ ແລ້ວກໍບອກວ່າ ຂ້າແດ່ພະອົງຜູ້ຈະເລີນນະ ພະອົງຜູ້ນິຣະທຸກ ຜູ້ມີໂລຄາພະຍາດນ້ອຍ ຜູ້ກະປີ້ກະເປົາ ມີໂລກເບົາບາງນະ. ອັນນີ້ໂພທິລາດກຸມານເວົ້າເຖິງສຸຂະພາບຂອງພະພຸດທະເຈົ້າແມ່ນບໍ່? ມີໂລຄາພະຍາດນ້ອຍ ມີໂລກເບົາບາງ ເປັນຜູ້ກະປີ້ກະເປົາ ກະສະແດງວ່າບໍ່ປ່ວຍ ບໍ່ເຈັບໄຂ້ໄດ້ປ່ວຍຫຼາຍເນາະ. ໂດຍ ບໍ່ມີພະຍາດຫຼາຍ ບໍ່ມີພະຍາດຫຼາຍນະ. ພໍເຈົ້າໄປຖາມ ໄປທັກທາຍ ໄປຖາມໄຖ່ແລ້ວນະ ບອກວ່າໂພທິລາດກຸມານນີ້ ນິມົນໃຫ້ມາສັນພັດຕາຫານມື້ອື່ນນະ ຢູ່ຜາສາດ. ທີນີ້ສັນສິກະບຸດນີ້ກໍເລີຍຮັບຄຳຂອງໂພທິລາດກຸມານ ແລ້ວກໍເດີນທາງໄປນະ. ພໍໄປຮອດພະພຸດທະເຈົ້າແລ້ວກໍໄປທັກທາຍປາໄສຖາມຕາມທີ່ໂພທິລາດກຸມານຝາກມາ. ພໍຖາມແລ້ວ ແລ້ວກະຂາບນິມົນພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນນະ ໂພທິລາດກຸມານນີ້ ໃຫ້ມານິມົນພະພຸດທະອົງກັບພະສົງ ໄປສັນພັດຕາຫານຢູ່ຜາສາດມື້ອື່ນ ວ່າຊັ້ນນະ. ທີນີ້ພະພຸດທະເຈົ້ານີ້ກະຮັບນິມົນ ແມ່ນບໍ່? ຮັບນິມົນ. ພໍຮັບນິມົນແລ້ວ ສັນສິກະບຸດນີ້ກໍກັບມາ ແລ້ວກໍມາບອກໂພທິລາດກຸມານວ່າ ພະພຸດທະເຈົ້າຮັບນິມົນແລ້ວ ດັ່ງນັ້ນມື້ອື່ນນະ ພະອົງກັບພິກຂຸສົງຈະສະເດັດມາ. ທີນີ້ພໍພະເຈົ້າຮັບແລ້ວເຮັດຈັ່ງໃດ? ໂພທິລາດກຸມານກໍກຽມ ແມ່ນບໍ່? ກຽມສະຖານທີ່ ກຽມເຂົ້າປາອາຫານຮຽບຮ້ອຍນະ. ຕື່ນເຊົ້າມາ ພະພຸດທະເຈົ້າກໍໃຫ້ເອົາບາດເອົາຈີວອນຄຸມຜ້າແລ້ວກໍມາ. ພໍໂພທິລາດກຸມານເຫັນພະພຸດທະເຈົ້າສະເດັດມາທາງປະຕູ ກໍມາຊິຮອດ ກໍລົງໄປຕ້ອນຮັບຢູ່ໜ້າປະຕູ ໄປຢືນຕ້ອນຮັບນະ ໄປບອກທາງ ໄປຊີ້ທາງໃຫ້ຂຶ້ນຜາສາດ. ເປັນປະເພນີເດ້ ເປັນທຳນຽມຊາວພຸດເຮົາແມ່ນບໍ່? ເທື່ອແລ້ວນີ້ແມ່ອອກບຸນລ້ຽງບອກ ພາສາອັງກິດເຂົາເອີ້ນວ່າແນວໃດແມ່ອອກບຸນລ້ຽງ? ລືມແລ້ວເດ້ນີ້. ໄປຢືນຢູ່ໜ້າປະຕູໄປຕ້ອນຮັບພຸ້ນນະ. ບັດເລີນະ. ບັດເລີເນາະ. ເອີ້ນເປັນບັດເລີເນາະ. ເອົາໄປຕ້ອນຮັບ ພໍເຫັນພະເຈົ້າມາແລ້ວກະພາຍ່າງໄປ. ພໍໄປຮອດ ໃກ້ຊິຮອດຜາສາດ ໂພທິລາດກຸມານນີ້ໃຫ້ບໍລິວານ ໃຫ້ຄົນໃຊ້ນີ້ເອົາຜ້າຂາວປູ ແມ່ອອກປໍ ເອົາຜ້າຂາວປູຂຶ້ນຜາສາດ ເພື່ອທີ່ຈະໃຫ້ພະພຸດທະເຈົ້າເຮັດຫຍັງ? ຢຽບນະ ຢຽບຂຶ້ນໄປ. ພໍພະພຸດທະເຈົ້າສະເດັດມາຮອດຜ້າຂາວ ໂພທິລາດກຸມານກະນິມົນໃຫ້ພະພຸດທະເຈົ້າຢຽບຂຶ້ນໄປນະ ເພື່ອຄວາມຈະເລີນ ເພື່ອຄວາມຜາສຸກອີ່ຫຍັງຂອງເພິ່ນ ແມ່ນບໍ່? ຂອງຂ້າພະອົງນະ. ພະເຈົ້າກະເປັນຈັ່ງໃດ? ບໍ່ຢຽບເນາະ. ນິມົນເທື່ອທີໜຶ່ງກະບໍ່ຢຽບ ກະນິມົນອີກເທື່ອທີສອງກະບໍ່ຢຽບ ນິມົນອີກເທື່ອທີສາມກະບໍ່ຢຽບ. ສະຫຼຸບຄືພະພຸດທະເຈົ້າບໍ່ຢຽບ ບໍ່ຢຽບຜ້າຂາວ ແມ່ອອກປໍນະ. ພະເຈົ້າບໍ່ຢຽບຜ້າຂາວ. ພໍບໍ່ຢຽບຜ້າຂາວນີ້ ພະອານົນກໍເລີຍບອກໃຫ້ໂພທິລາດກຸມານນະ ເກັບຜ້າຂາວນະ ເກັບຜ້າຂາວ ມ້ຽນຜ້າຂາວອອກໄປ ແລ້ວກະໃຫ້ເຫດຜົນວ່າສາເຫດທີ່ພະພຸດທະເຈົ້າບໍ່ຢຽບຜ້າຂາວນະ ເພາະຊົງເຫັນແກ່ອະນຸຊົນລຸ້ນຫຼັງ. ເພິ່ນວ່າຈັ່ງຊັ້ນນະ ໃນພະໄຕປິດົກນີ້ນະ ໃນພະສູດ ເພິ່ນວ່າສາເຫດທີ່ບໍ່ຢຽບ ເພາະຊົງເຫັນແກ່ອະນຸຊົນລຸ້ນຫຼັງ. ເທື່ອນັ້ນມາກໍຖາມພໍ່ອອກແມ່ອອກເນາະ ເອະ ມັນກ່ຽວຫຍັງກັບອະນຸຊົນລຸ້ນຫຼັງ ແມ່ນບໍ່? ການບໍ່ຢຽບຜ້າຂາວນີ້ມັນກ່ຽວກັບອະນຸຊົນລຸ້ນຫຼັງຈັ່ງໃດ? ບາງຄົນກໍບອກວ່າ ໂອ້ ຜ້າຂາວຢຽບມັນຊິເປື້ອນ ແມ່ນບໍ່? ໂດຍ. ຜ້າຂາວນີ້ ບາງເທື່ອມັນກໍ ໂອ້ ຄັນໄດ້ຫຼາຍເຫດຜົນນະ ຕ່າງກັນອອກໄປ. ທີນີ້ຍາພໍ່ກໍເລີຍສະແດງຄວາມຄິດເຫັນວ່າ ເຄີຍຟັງທຳມະມາ ໄດ້ຍິນມາ ເພິ່ນວ່າສາເຫດທີ່ບໍ່ຢຽບນີ້ກໍເພາະວ່າມັນຈະເຂົ້າທາງທີ່ເປັນ ເຮັດໃຫ້ເປັນມົງຄຸນ ເປັນ ສະໄໝປັດຈຸບັນເປັນຫຍັງ? ຂອງມົງຄຸນ ວັດຖຸມົງຄຸນເນາະ. ຮະ? ໃຫ້ມີໂຊກລາບນະ. ບາງກໍເລີຍໄປຫາເປີດເບິ່ງໜັງສື ເຂົາເອີ້ນວ່າເປັນ ອັນນີ້ເປັນພະໄຕປິດົກ ອັນນີ້ເປັນອັດຖະກະຖາ. ບາງກໍເລີຍໄປເບິ່ງວ່າ ເອະ ເພິ່ນເວົ້າແນວໃດວ່າໃນອັດຖະກະຖາ ເປັນຫຍັງຈຶ່ງບໍ່ຢຽບ? ກໍເລີຍເປັນຄືຍາພໍ່ວ່າ ໂອ້ ເພາະຜູ້ທີ່ໃຫ້ຢຽບນີ້ຫວັງມົງຄຸນ ຫວັງໂຊກລາບ. ຄັນພະພຸດທະເຈົ້າຢຽບໄປແລ້ວນີ້ ຜ້າຂາວນີ້ ກໍຊິໄປເປັນຜ້າທີ່ເປັນມົງຄຸນ ເປັນສິລິມົງຄຸນ ເປັນໂຊກເປັນລາບ ຊຶ່ງມັນຂັດກັບຫຼັກທາງພະພຸດທະສາສະໜາ ແມ່ນບໍ່? ມັນຂັດກັບຫຼັກທາງພຸດທະສາສະໜາ ພະພຸດທະເຈົ້ານີ້ ຄັນຖ້າເຈົ້າຢາກມີໂຊກລາບ ລ່ຳລວຍເງິນທອງ ເຮັດຫຍັງ? ອຸອະກະສະ ອຸດຖານະສຳປະທາ ແມ່ນບໍ່? ຄືເຮັດຫຍັງ? ໜຶ່ງ ຄືຕ້ອງຮູ້ຈັກຫາ ແມ່ນບໍ່? ປະຢັດ ຮູ້ຈັກໃຊ້ຈ່າຍ. ແມ່ນ ນັ້ນໆ ມາແລ້ວ ເລີ່ມມາແລ້ວ. ຮູ້ຈັກຫາ ຮູ້ຈັກຫາແນວໃດ? ກໍຄືໄປເຮັດວຽກນັ້ນແຫຼະ ປະກອບອາຊີບ. ແລ້ວໃນພຸດທະສາສະໜານີ້ກໍຕ້ອງເປັນອີ່ຫຍັງ? ເປັນສຳມາອາຊີບ ແມ່ນບໍ່? ປະກອບອາຊີບທີ່ມັນຖືກຕ້ອງ ຂະຫຍັນທຳມາຫາກິນ ເຮັດວຽກດຸໝັ່ນຂະຫຍັນພຽນ ພໍໄດ້ມາແລ້ວກໍຕ້ອງຮູ້ຈັກເກັບອົດອອມ ແລ້ວກໍຖ້າໃຊ້ຈ່າຍກໍຕ້ອງຮູ້ຈັກໃຊ້ຈ່າຍ ວິທີການໃຊ້ຈ່າຍ ແມ່ນບໍ່? ດັ່ງນັ້ນ ໝາຍຄວາມວ່າແນວໃດ? ມັນກົງກັນຂ້າມກັບໄປຢຽບແລ້ວຊິໄດ້ໂຊກລາບຂອງຂັງ ເຮົາຊິໂຊກດີ ແມ່ນບໍ່? ນັ້ນຄືໂດຍສະຫຼຸບແລ້ວຄືພຸດທະເຈົ້ານີ້ບໍ່ໃຫ້ຊາວພຸດນີ້ນອນຕີລັງກາຄິດເຖິງໂຊກເຖິງລາບນັ້ນນະ. ຄັນຢາກໄດ້ ຢາກລ່ຳຢາກລວຍ ມີເງິນມີທອງກໍຕ້ອງຫາເອົານັ້ນນະ. ຂ້ານ້ອຍມີຄຳຖາມ ສະແດງວ່າພະພຸດທະເຈົ້ານີ້ເພິ່ນຮູ້ແລ້ວ ຄັນເພິ່ນຢຽບຜ້າຜືນນັ້ນກໍຊິເປັນໂຊກເປັນລາບອີ່ຫຼີ ແຕ່ວ່າເພິ່ນບໍ່ຢາກໃຫ້ຄົນມາອາໄສໂຊກລາບ ຢາກໃຫ້ຄົນທຳມາຫາກິນ. ແມ່ນ ຄືຕ້ອງຮູ້ຈັກທຳມາຫາກິນ ບໍ່ແມ່ນມານອນອາໄສໂຊກລາບ. ຄືເທດາໄດ້ມາເວົ້າໃຫ້ຟັງແມ່ນບໍ່? ເວລາມີງານ ມີກິດຈະກຳ ໂດຍສະເພາະມີງານບວດງານຫົດນີ້ ພໍ່ອອກແມ່ອອກກໍຊິມັກເອົາກະເປົາ ນັ້ນ ແມ່ອອກເວົ້າແລ້ວຫົວອັກໆແລ້ວນະ. ມີຜູ້ໃດເຮັດແດ່ແມ່ອອກ? ນັ້ນ ມີກະເປົາກໍຊິເອົາກະເປົາ ມີຜ້າບ່ຽງກໍຊິເອົາຜ້າບ່ຽງ ແມ່ນບໍ່? ໄປປູທາງຍ່າງ ຢຽບໃຫ້ແດ່ ເຕະໃຫ້ແດ່ບໍ? ຢຽບໃຫ້ແດ່ ເຕະໃຫ້ແດ່ ຂະໜາດເຕະຍັງໃຫ້ຍອມໃຫ້ເຕະນະ ແມ່ນບໍ່? ແມ່ນບໍ່? ເພື່ອຫຍັງແມ່ອອກ? ເພື່ອໃຫ້ມີໂຊກລາບ. ທີນີ້ພໍແມ່ອອກມາຮຽນທຳມະແລ້ວເປັນໃດ? ພຸດທະເຈົ້າວ່າແນວໃດ? ຢາກໄດ້ເງິນຕ້ອງຂະຫຍັນຫາ ອົດອອມ ຮູ້ຈັກໃຊ້ຈ່າຍ ແມ່ນບໍ່? ດັ່ງນັ້ນມັນຂັດກັນນັ້ນນະ. ຖ້າເຮັດອັນນັ້ນ ຄົນມັນກໍຊິເຂົ້າໄປສູ່ຄວາມ ງົມງວາຍ ງົມງວາຍ ຖ້າເປັນງົມງວາຍແລ້ວມັນກໍເຂົ້າໄປໃນທາງເດຍລະສານວິຊາ. ດັ່ງນັ້ນທຸກມື້ນີ້ນີ້ ແມ່ອອກກະ ຄັນວ່າເລື່ອງຂອງຂລັງ ໂຊກດີຊີ້ກະຢາກໄດ້ແມ່ນບໍ່? ກະເປົາຊື້ມາຈາກຮ້ານດີໆນີ້ກະຍັງບໍ່ຄັກ ຕ້ອງເອົາໄປປຸກເສກກ່ອນ. ເຮັດຫຍັງແຫຼະປະຕູ? ບໍ່ໄດ້ເຮັດ. ດັ່ງນັ້ນຕ້ອງໃຫ້ຮູ້ວ່ານີ້ຄືສາເຫດທີ່ພະພຸດທະເຈົ້າບໍ່ຢຽບຜ້າຂາວນະ ເພາະຄົນຈະຖືເປັນມົງຄຸນ ເອົາໄປເປັນໂຊກເປັນລາບ ແລ້ວມັນຈະນຳໄປສູ່ຄວາມຂີ້ຄ້ານ ຄວາມມອມເມົາ ເປັນເດຍລະສານວິຊານັ້ນນະ. ເພິ່ນບໍ່ໃຫ້ເຮັດແນວນັ້ນ. ບໍ່ໃຫ້ນັ່ງຮ້ອຍຂາ ຄອຍລາບ ບໍ່ໃຫ້ນັ່ງຄອຍໂຊກລາບ. ອັນໃດກໍວ່າເຮັດຈັ່ງຊັ້ນຈັ່ງຊັ້ນ ເຮັດ ບໍ່ເຮັດຫຍັງ ເຮັດຫຍັງ ແນວງົມງາຍ ກໍວ່າປະເພນີກໍເຮັດມາຕາມອັນນັ້ນແຫຼະເນາະ ງົມງາຍມາ ແລ້ວມາມືດມາເລີຍ ກະ ຈົນເທົ່າຄຸມື້ນີ້ແມ່ນບໍ່? ນັ້ນແຫຼະ ວ່າພວກ ກໍເປັນຫຍັງ ກໍເພາະວ່າເຮົາບໍ່ໄດ້ສຶກສາທຳມະແມ່ນບໍ່? ເຮົາບໍ່ໄດ້ສຶກສາເອົາຈິງເອົາຈັງ ເຮົາເປັນຜູ້ປະຕິບັດຊື່ໆ ນັ້ນນະ ພໍ່ອອກແມ່ອອກ ເຮົາເຂົ້າມາວັດແລ້ວກໍມາໃຫ້ທານແມ່ນບໍ່? ແຕ່ບ້ານເຮົາໂດຍສະເພາະແຖວນອກແຖວຊົນນະບົດ ຕື່ນເຊົ້າມານີ້ໃຈດີ ພໍ່ອອກແມ່ອອກພາໄປບິນທະບາດ ພໍ່ແມ່ອອກກໍປ້ອນບາດໃຫ້ ພາໃຫ້ຫຍັງ ປ້ອນບາດໃຫ້ແລ້ວ ຍະຖາວາລິວະຫາ ໃຫ້ພອນຢາດນ້ຳ ກັບໄປເຮືອນ ແປຍັງບໍ່ໄດ້ເລີຍ ອັນຍະຖານີ້ແປວ່າຫຍັງຍັງບໍ່ໄດ້ເລີຍ ແມ່ນບໍ່? ມີຜູ້ໃດແປໄດ້ແດ່? ບໍ່ຮູ້ເລີຍ ຈັກພະເພິ່ນຈົ່ມ ຈັກພະເພິ່ນດ່າກໍບໍ່ຮູ້. ຍະຖາໃຫ້ຜີ ສັບເພໃຫ້ ສັບພີໃຫ້ຄົນ. ຮູ້ແຕ່ຍະຖາໃຫ້ຜີ ສັບພີໃຫ້ຄົນ ແມ່ນບໍ່? ບໍ່ຈັກວ່າມັນເຮັດດ້ວຍຫຍັງ. ຄັນຊັ້ນສະແດງວ່າຄັນມື້ໃດພະບໍ່ໃຫ້ຍະຖານີ້ ຜີບໍ່ໄດ້ກິນເນາະ. ຄັນພະບໍ່ໃຫ້ສັບພີນີ້ ສະແດງວ່າແມ່ອອກບໍ່ໄດ້ບຸນເນາະ. ຜີບໍ່ໄດ້ກິນ. ນັ້ນ ບໍ່ວ່າພະເຂົ້າພະຫຍັງນີ້ນະ ສ່ວນຫຼາຍກໍບໍ່ຈັກ ຄືນັ້ນກໍເວົ້າເລື້ອຍໆຢູ່ວ່າ ເພິ່ນຊິມາກິນໄດ້ບໍ່ເນາະ ເຮັດພາເຂົ້ານີ້. ແລ້ວເຂົາເຈົ້າວ່າ ຄຳເປັນຂອງກິນແມ່ນພະສັນແລ້ວ ແລ້ວເພິ່ນຊິໄດ້ກິນ ກໍມາເຮັດບຸນຫັ້ນແມ່ນຫຍັງຫັ້ນນະ. ອັນວ່າໄປວາງໃຫ້ພາເຂົ້າ ໄປເຮັດໃສ່ພາເຂົ້ານີ້ ຄືຊິບໍ່ໄດ້ກິນ ຫຼາຍໆ ຄື ເພິ່ນຊິມາກິນໄດ້ບໍ່? ດັ່ງນັ້ນແມ່ອອກເຮົາຈຶ່ງມາ ເວລາມາວັດນະ ພໍແມ່ອອກໄປໃສ່ບາດແລ້ວ ຢາດນ້ຳແລ້ວໃຫ້ພອນແລ້ວກັບເຮືອນ. ບາງຄົນກະ ຖ້າອັນນັ້ນໜ້ອຍໜຶ່ງກະເອົາອາຫານໄປວັດແມ່ນບໍ່? ຖືອາຫານໃສ່ປິ່ນໂຕໄປວັດ ໄປກະພະເນນເຮັດຫຍັງອີກ? ແມ່ອອກກະເອົາໄປປະເຄນ ພະກະໃຫ້ພອນຢາດນ້ຳອີກ ແມ່ອອກກະສາທຸ ໄດ້ບຸນແລ້ວ ກັບເຮືອນ ດີໃຈ ດີໃຈ ຈັກພະຈົ່ມຫຍັງບໍ່ຫຍັງບໍ່ຮູ້ ດີໃຈໄດ້ບຸນແລ້ວ ແມ່ນບໍ່? ຄືເຮົາເຮັດແບບນີ້ເປັນປະຈຳ ເປັນປະຈຳ ໂດຍທີ່ເຮົາບໍ່ຮູ້ເລີຍວ່າ ຄືມັນຖືກນັ້ນແຫຼະ ທີ່ເຮົາເຮັດນີ້ ຄືພຸດທະເຈົ້າສອນວ່າ ໜຶ່ງ ທານ ສອງ ສີນ ສາມ ພາວະນາ. ແຕ່ວ່າເລື່ອງທານນີ້ນະ ມັນເປັນເບື້ອງຕົ້ນ ເປັນພື້ນຖານໃນພຸດທະສາສະໜາ ມັນມີຫຼາຍກວ່າເລື່ອງທານເດ້ ແມ່ນບໍ່? ແລ້ວເຮົາປະຕິບັດແຕ່ເລື່ອງດຽວ ເອົາແຕ່ເລື່ອງທານ ເອົາລະ ເຮົາໄປວັດໃສ່ບາດຢາດນ້ຳໄດ້ບຸນກັບພໍ ນັ້ນນະ ເຮົາກໍເລີຍບໍ່ໄດ້ຮູ້ລະອຽດເລິກເຊິ່ງໄປຫຼາຍ. ເມື່ອບໍ່ຮູ້ລະອຽດເລິກເຊິ່ງໄປຫຼາຍແລ້ວກະ ມັນກະມັກຈະເຂົ້າໄປໃນທາງເດຍລະສານວິຊາ. ອັນໃດທີ່ມັນຍາກລຳບາກບໍ່ຢາກເຮັດ, ອັນໃດທີ່ມັນງ່າຍໆກະມັກ ຫັ້ນນະ. ເຊັ່ນລວຍທາງລັດ ແມ່ນບໍ່? ໂຊກລາບ ອາດຕະມາເຄີຍເຫັນບາງບ່ອນບາງທີ່ນີ້ ເຮັດກະໂປງກະເປົາຂຶ້ນມາ ປຸກເສກ ແມ່ນບໍ່? ຊື້ກະເປົາມາລາຄາສົມມຸດ 1,000 ໄປປຸກເສກອີກເທົ່າໃດແມ່ອອກ? ຫຼາຍແສນ. ເສຍໄປອີກແມ່ນບໍ່? ເສຍໄປອີກ. ນັ້ນຖ້າແມ່ອອກມາອ່ານສຶກສາທຳມະ ໂອ້ ໃນທາງພຸດທະສາສະໜານີ້ ພະພຸດທະເຈົ້າສອນໄວ້ວ່າແນວໃດໃນການດຳລົງຊີວິດນີ້ ຖ້າຢາກລ່ຳລວຍມີເງິນທອງເຮັດແນວໃດ? ຖ້າເປັນທຸກຢາກພົ້ນທຸກເຮັດແນວໃດ? ແມ່ນບໍ່? ເຮົາກໍຊິຮູ້ແລ້ວ ມັນກໍຊິບໍ່ຕົກໄປເປັນເຫຍື່ອຂອງບຸກຄົນທີ່ເຕັມໄປດ້ວຍກິເລດຕັນຫານັ້ນນະ. ມັນກໍເຫດຜົນດີແຫຼະ ພໍ່ອອກແມ່ອອກ ຄືພະເຮົາ ເຮົາຟັງເທດ ເຮົາກໍ ໂອ້ ພະເທດດີ ພະເທດດີ ແຕ່ວ່າການເທດຂອງພະນີ້ ມັນກະຊິວ່າແນວໃດອະ ມັນກະມີທັງ ອາດຕະມາເດ້ ເບິ່ງວ່າມັນຕ້ອງຂຶ້ນຢູ່ກັບບຸກຄົນນະ ຂຶ້ນຢູ່ກັບບຸກຄົນ. ຖ້າເປັນພະ ຢ່າງພະອະລະຫັນ ພະອະລິຍະບຸກຄົນ ພະອະລະຫັນ ພະພຸດທະເຈົ້ານີ້ເພິ່ນສິ້ນກິເລດແລ້ວ ເທດໄປນີ້ດ້ວຍຄວາມປາດຖະໜາດີ ດ້ວຍຄວາມຫວັງດີ. ແຕ່ຖ້າໃນຍຸກສະໄໝບາງຍຸກ ໂດຍສະເພາະປັດຈຸບັນນີ້ ການເທດໃນບາງເທື່ອມັນແອບແຝງໄປດ້ວຍ ມັນມີໄນຍະທາງໃນ ແມ່ອອກ. ອັນນີ້ບໍ່ແມ່ນທຸກອົງໃດ ບາງອົງນະ ບາງອົງ ຖ້າບໍ່ມີໄນຍະທາງໃນນີ້ ອາດຕະມາເຊື່ອວ່າແມ່ອອກບໍ່ໄປປຸກເສກກະເປົາດອກ. ແມ່ນບໍ່? ເຊັ່ນ ອາດຕະມາເທດນີ້ ແມ່ອອກເອີຍ ມາວັດເດີ ໄຫວ້ພະສູດມົນ ຊິໄດ້ຂອງດີ ຜີເທວະດາຄຸ້ມຄອງ ຊິລ່ຳລວຍເງິນທອງ ຊິ ແມ່ນບໍ່? ແມ່ອອກກໍ ໂອ້ ຄັນຊິບອກແມ່ອອກວ່າ ແມ່ອອກມາສູດມົນນຳກັນເດີ ຂັດເກົາກິເລດ ນັ່ງສະມາທິນີ້ ຟັງເທດຊິ ມັນປວດຫົວໄປກ່ອນເລີຍເດ້ ແມ່ນບໍ່? ແຕ່ຖ້າຂຶ້ນປ້າຍໃຫຍ່ໆ ໂອ້ ສູດມົນເປັນສິລິມົງຄຸນໂຊກດີ ຊິ ເປັນແນວໃດ? ມາ ແມ່ນບໍ່? ຈະໄດ້ເປັນສິລິ ໄດ້ເປັນມົງຄຸນໂຊກດີ. ໄປຕໍ່ວ່າ ໂອ້ຍ ອາຈານໃຫ້ໂຊກແຮງ. ຄັນມາແລ້ວພະໄດ້ຫຍັງບາດນີ້ແມ່ອອກ? ຄັນຖ້າກ້າເຮັດແບບນັ້ນນີ້ ອາດຕະມາກໍຊິເວົ້າຕໍ່ວ່າ ຖ້າກ້າເວົ້າແບບນັ້ນນີ້ ສິ່ງຕໍ່ໄປມັນກໍຊິມີອັນອື່ນຕາມມາ ແມ່ນບໍ່? ມັນກໍຊິມີອັນອື່ນຕາມມານັ້ນນະ. ດັ່ງນັ້ນ ຜູ້ເທດກໍສຳຄັນ ພໍ່ອອກແມ່ອອກກໍສຳຄັນ. ນັ້ນໝາຍເຖິງວ່າເອົາພະສູດນີ້ມາແປ ແລ້ວກໍໃຫ້ພໍ່ອອກແມ່ອອກອ່ານ ຈະໄດ້ຮູ້ວ່າ ອໍ ນີ້ພະສູດນີ້ມາຈາກພະໄຕປິດົກນີ້ ພະພຸດທະເຈົ້າສອນແບບນີ້ນະ. ເມື່ອພະພຸດທະເຈົ້າສອນແບບນີ້ ເຮົາຮູ້ແບບນີ້ນີ້ ຕໍ່ໄປຜູ້ໃດຊິເວົ້າແນວໃດ ຄັນອາດຕະມາຊິບອກ ໂອ້ຍ ແມ່ອອກເອີຍ ດຽວອອກພັນສານີ້ ຜູ້ໃດຢາກລ່ຳລວຍເງິນທອງ ແລ້ວມາສູດມົນເດີ ແມ່ອອກກໍ ໂອ້ຍ ຕົວະຂ້ານ້ອຍ ພໍ່ບ້ານນະ ແມ່ນບໍ່? ຜູ້ໃດຢາກລວຍນີ້ມາ ອອກພັນສາ ຜູ້ໃດຢາກລວຍມາສູດມົນເດີ ແມ່ອອກກໍ ໂອ້ ຂ້ານ້ອຍອ່ານໂພທິລາດກຸມານພຸດທະເຈົ້ານີ້ ແມ້ແຕ່ຜ້າຂາວຍັງບໍ່ຢຽບນີ້ ຊິມາຕົວະຂ້ານ້ອຍ ແມ່ນບໍ່? ແມ່ນ ຖ້າແມ່ອອກອ່ານສຶກສາແລ້ວຄິດໄປນຳນີ້ ກໍບໍ່ແມ່ນແຕ່ອັນອາຈານເວົ້າດອກ ເບິ່ງເພິ່ນມາໃສ່ບາດຫຍັງ ປາດຖະໜາຂໍໃຫ້ຜູ້ຂ້າ ຖືກເລກ ຖືກເລກຖືກຫວຍລວຍເບີເດີ. ກໍນັ້ນແຫຼະ. ບໍ່ມີວ່າຄວາມວ່າພົ້ນທຸກຈັກຄົນເດ້ ມີແຕ່ໃຫ້ຜູ້ຂ້າ ແມ່ນບໍ່? ໂດຍ. ຖືກລອດຕະລີເດີ. ເປັນຫຍັງວ່າ ຄັນວ່າຖາມ ເປັນຫຍັງເພິ່ນຈຶ່ງເວົ້າແນວນັ້ນ? ກໍຍັງມີຕັນຫາ ຍັງມີຕັນຫາ ຍັງມີອັນນັ້ນຢູ່ເດ້. ກໍສະແດງວ່າເຂົາອາໄສ ໂດຍ ເຂົາຮູ້ຈຸດອ່ອນຂອງແມ່ອອກ ຢາກໄດ້ລາບ ແມ່ນບໍ່? ຢາກໄດ້ລາບ ເຂົາຮູ້ຈຸດອ່ອນຂອງແມ່ອອກ ແລ້ວເຂົາກໍໃຊ້ຈຸດອ່ອນແມ່ອອກ ອາດຕະມາເວົ້າໃຫ້ຟັງວ່າ ຕອນມາຢູ່ໄທ ຢູ່ນຳໝູ່ ມີມື້ໜຶ່ງໝູ່ໄປອຸດອນທານີ ໄປວັດຂອງຫຼວງຕາມະຫາບົວ ສະໄໝນັ້ນຫຼວງຕາມະຫາບົວຍັງຢູ່ ແມ່ບໍ່ແນ່ໃຈວ່າໄປ ໜ້າຈະໄປກ່ອນເພິ່ນເສຍ ຫຼືວ່າໄປງານສົ່ງສະການເພິ່ນຈັ່ງໃດປະມານນີ້ແຫຼະ ໝູ່ໄປບໍ່ແມ່ນວ່າໄປ ພໍເພິ່ນໄປແລ້ວບາດນີ້ ຮອດເວລາເພນແມ່ນບໍ່? ອດເວລາເພນ ເພິ່ນກໍໄປສັນເພນຢູ່ຮ້ານອາຫານແຫ່ງໜຶ່ງ. ພໍສັນເພນແລ້ວ ຊິຈ່າຍຄ່າອາຫານແມ່ນບໍ່? ແມ່ອອກເລີຍ ໂອ້ ບໍ່ເອົາ ຖວາຍ. ແມ່ອອກໃຈດີ ຖວາຍ. ພະເຮັດຈັ່ງໃດເມື່ອແມ່ອອກຖວາຍ? ໃຫ້ພອນ. ແລ້ວພອນທີ່ເຮັດຫຍັງ? ຂໍໃຫ້ແມ່ອອກລ່ຳລວຍເງິນທອງ. ແມ່ອອກວ່າແນວໃດບາດນີ້? ສາທຸ ສາທຸວ່າ. ແມ່ອອກຄົນນັ້ນບອກວ່າ ຂ້ານ້ອຍຂໍປ່ຽນໄດ້ບໍ່? ປ່ຽນຈາກລ່ຳລວຍເງິນທອງ ເປັນໃຫ້ໄດ້ເຂົ້າເຖິງມັກຜົນນິບພານ. ເປັນຈັ່ງໃດແມ່ອອກ? ໂອ້ ອອກເຮືອນເກືອບບໍ່ທັນພຸ້ນແຫຼະ ແມ່ນບໍ່? ນີ້ໝາຍຄວາມວ່າ ຄົນທີ່ຮູ້ແລ້ວນີ້ ຊິໄປຕົວະເຂົາກໍຕົວະບໍ່ໄດ້ ຈະຊິໄປເວົ້າແນວໃດເຂົາກໍເວົ້າບໍ່ໄດ້ ນັ້ນນະ. ເຮົາຄືກັນ ຄັນເຮົາຮຽນທຳມະ ສຶກສາທຳມະໃຫ້ມັນລະອຽດເລິກເຊິ່ງ ຮູ້ວ່າ ໂອ້ ເພິ່ນສອນແບບນີ້ ເປົ້າໝາຍເພິ່ນເປັນແບບນີ້ ເຮົາກໍຈະ ຜູ້ໃດຊິເວົ້າແນວໃດ ເຮົາກໍບໍ່ໄປຕົກເປັນເຫຍື່ອ. ອັນນີ້ນັ້ນ ພະເຈົ້າເພິ່ນບໍ່ຢຽບຜ້າຂາວ ເພາະໃນນັ້ນເພິ່ນເອີ້ນວ່າ ເພາະເພິ່ນຊິເອົາໄປຖືເປັນມົງຄຸນ ເປັນໂຊກ ເປັນລາບ. ແທນທີ່ຊິໄປຂະຫຍັນທຳມາຫາກິນ ກໍນອນຕີລັງກາ ຖ້າໂຊກລາບ ແມ່ນບໍ່? ນັ້ນແຫຼະ ດັ່ງນັ້ນເພິ່ນຈຶ່ງບໍ່ຢຽບ ນັ້ນນະ. ເຂົ້າໃຈເນາະ ແມ່ອອກເນາະ. ທີນີ້ເລື່ອງມັນບໍ່ຈົບສ່ຳນີ້ນະ. ທີນີ້ພໍເພິ່ນເກັບຜ້າ ມ້ຽນຜ້າອອກໄປແລ້ວນະ ຜູ້ເຈົ້າເພິ່ນກໍຂຶ້ນໄປ. ພໍຂຶ້ນໄປແລ້ວກໍໄປສັນພັດຕາຫານ. ພໍສັນພັດຕາຫານແລ້ວ ໂພທິລາດກຸມານເຂົ້າມາສົນທະນາທຳ ເຂົ້າມາສົນທະນາທຳ ມາເວົ້ານຳພະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ນັ້ນນະ ຂ້າພະອົງມີຄວາມເຫັນແບບນີ້ວ່າ ມີຜູ້ໃດຈື່ໄດ້ແດ່? ບໍ່ຈື່ເນາະ. ຂ້າພະອົງມີຄວາມເຫັນແບບນີ້ວ່າ ອັນຄວາມສຸກເກີດຈາກຫຍັງ? ຊິໄດ້ຈາກຄວາມທຸກທີ່ບໍ່ມີ. ອັນຄືຄວາມສຸກ ໄດ້ຈາກ ຄວາມສຸກ ຄວາມສຸກບໍ່ມີ ແຕ່ຄວາມສຸກ ເກີດຈາກຄວາມທຸກ ໄດ້ມາຈາກຄວາມທຸກ ໄດ້ມາຈາກຄວາມທຸກ. ທີນີ້ຖ້າເຮົາອ່ານຈົບສ່ຳນີ້ແມ່ນບໍ່? ແລ້ວເຮົາປຽບທຽບກັບຊີວິດປະຈຳວັນ ເຮົາກໍຊິເຫັນດີນຳເນາະ ແມ່ນບໍ່? ເນາະ ມີຜູ້ໃດເຫັນດີບໍ່? ຄວາມສຸກອັນເກີດຈາກຄວາມທຸກ. ຖ້າສົມມຸດມາຊິປຽບທຽບນີ້ ຄົນຈະລວຍນີ້ຕ້ອງເຮັດວຽກແນວໃດ? ເຮັດວຽກໜັກ ເຮັດວຽກໜັກ ເຮັດວຽກ ແມ່ນບໍ່? ທຸກແລ້ວກໍຄ່ອຍມີສຸກ. ຄົນລວຍນີ້ເຂົານອນຈັກຊົ່ວໂມງແມ່ນບໍ່? ນອນໜ້ອຍ ແຕ່ເຮັດວຽກຫຼາຍ ແມ່ນບໍ່? ຄົນຈົນນີ້ນອນຫຼາຍ ເຮັດວຽກໜ້ອຍ. ດັ່ງນັ້ນ ໄອ້ການນອນໜ້ອຍນີ້ຄືເຂົາເຮັດວຽກແມ່ນບໍ່? ເຂົາເຮັດວຽກ ເຂົາຄິດ ດັ່ງນັ້ນສະບາຍບໍ່ແມ່ອອກ? ບໍ່ໄດ້ສະບາຍ ເຮັດວຽກ ເພາະວ່າຢູ່ອາເມລິການີ້ ກວ່າຈະເອົາຄອບຄົວມາລອດ ເອົາຫຍັງມາລອດ ບາງຄົນເຮັດວຽກສອງກະແມ່ນບໍ່? ນອນຈັກຊົ່ວໂມງ? ນອນບໍ່ເຖິງ ບໍ່ຫ້າ ບາງເທື່ອກໍ ອັນນ່າ ແຕ່ສະໄໝນັ້ນຂະນ້ອຍເຮັດນີ້ ຕື່ນແຕ່ 2 ໂມງເຊົ້າ. ເປັນຫຍັງແມ່ອອກຈຶ່ງເຮັດວຽກໜັກ? ຢາກໄດ້ ຢາກໄດ້ເງິນ ຢາກໄດ້ເງິນ ເພື່ອຫຍັງ? ເພື່ອສະບາຍໃນອະນາຄົດແມ່ນບໍ່? ແມ່ອອກ ເອົ້າ ຄັນສະໄໝນີ້ເຮົາຍັງມີເຫື່ອມີແຮງ ເຮົາຊິເຮັດວຽກຫຼາຍໆ ເອົາໜັກໆ ພໍຣີທາຍແລ້ວເຮົາຊິມີເງິນກິນຫຼາຍໆ ໝາຍຄວາມວ່າແນວໃດ? ເຮົາຊິສະບາຍ. ດັ່ງນັ້ນຍອມທຸກຕອນນີ້ເພື່ອ ສະບາຍ. ອັນນີ້ໂພທິລາດກຸມານຢູ່ ຄວາມສຸກ ສົມມຸດວ່າເຮົານອນ ເອົ້າ ເຮົາ ໂອ້ຍ ເຮົານີ້ເວີຍ ຖ້າເຮົາຢາກສະບາຍອະນາຄົດ ເຮົາ ຕອນນີ້ເຮົາກໍສະບາຍໄປນຳ ຊິມີໂອກາດບໍ່? ອັນນີ້ເວົ້າແບບທາງໂລກເຮົານີ້ນະ ເວົ້າແບບປັດຈຸບັນ ບໍ່ມີແມ່ນບໍ່? ອັນນີ້ ດັ່ງນັ້ນໂພທິລາດກຸມານນີ້ຈຶ່ງເອົາໄປເວົ້ານຳພະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ອັນຄວາມສຸກນັ້ນເກີດຈາກຄວາມສຸກບໍ່ມີ ມັນເກີດຈາກຄວາມທຸກນະ. ຕ້ອງຜ່ານຄວາມທຸກ. ພຸດເຈົ້າຕອບວ່າແນວໃດບາດນີ້? ພຸດເຈົ້າບອກວ່າ ດູກ່ອນໂພທິລາດກຸມານ ສະໄໝທີ່ເຮົາເປັນພະໂພທິສັດ ຄືຍັງບໍ່ທັນໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້ານີ້ ເຮົາກໍຄິດແບບນັ້ນນະ ເຮົາກໍຄິດວ່າອັນຄວາມສຸກນີ້ ບໍ່ເກີດຈາກຄວາມສຸກ ເກີດຈາກຄວາມທຸກ ເຮົາກໍຄິດແບບນັ້ນ. ແລ້ວຫຼັງຈາກນັ້ນມາ ເພິ່ນຈຶ່ງມາເລີ່ມເປັນພຸດທະປະຫວັດ ອອກບວດ ແມ່ນບໍ່? ສິ່ງທີ່ໜ້າຄິດຕໍ່ມາບອກເທື່ອລາວກໍຄືວ່າ ສະຫຼຸບແລ້ວພະພຸດທະເຈົ້າເຫັນດີກັບໂພທິລາດກຸມານ ຫຼືບໍ່ເຫັນດີກັບໂພທິລາດກຸມານ? ຈຶ່ງໃຫ້ບອກ ໃຫ້ພໍ່ອອກນອກອ່ານ ແມ່ນບໍ່ພໍ່ຈຽງ? ໃຫ້ອ່ານ ພໍອ່ານແລ້ວເຮົາຈະໄດ້ຮູ້ວ່າ ສະຫຼຸບແລ້ວພະພຸດທະເຈົ້າເຫັນດີກັບໂພທິລາດກຸມານ ຫຼືບໍ່ເຫັນດີ ນັ້ນນະ. ແມ່ອອກ ປ. ບໍ່ເຫັນດີແລ້ວ. ຮະ? ເຫັນດີຫຼືບໍ່ເຫັນດີ? ບໍ່ເຫັນດີ. ບໍ່ເຫັນດີຫວາ? ເພາະວ່າເພິ່ນຍັງຢາກຖ້າເອົາໂຊກເອົາລາບຢູ່ ເພິ່ນກໍຍັງບໍ່ຢາກໃຊ້ເຫື່ອໃຊ້ແຮງ ບໍ່ຢາກວ່າ ຄວາມຢາກຮັ່ງຢາກມີຕ້ອງດຸໝັ່ນ ຫາເງິນຫາຄຳທ້ອນໄວ້ ຕ້ອງຮູ້ຈັກການໃຊ້ຈ່າຍ ຮູ້ຈັກປະມານ ຮູ້ຈັກແບ່ງກິນແບ່ງທານແມ່ນຫຍັງຫັ້ນ. ແບບນັ້ນບໍ່? ມັນຈັ່ງຊິ ແລ້ວຕ້ອງອ່ານຕໍ່ເດີ ຊ່ວຍມາບອກໃຫ້ອ່ານຕໍ່ນະ. ພໍອ່ານຕໍ່ແລ້ວເຮົາກໍຊິ ໂອ້ ມີຄຳຖາມຢູ່ໃນໃຈວ່າ ອັນຄວາມສຸກເກີດຈາກຄວາມສຸກບໍ່ມີ ອັນຄວາມສຸກນັ້ນເກີດຈາກຄວາມທຸກ. ໂພທິລາດກຸມານເວົ້ານຳພະພຸດທະເຈົ້າ ພະພຸດທະເຈົ້າກໍເລີຍບອກ ໂອ້ ສະໄໝທີ່ເຮົາເປັນພະໂພທິສັດ ເຮົາກໍຄິດແບບນັ້ນນະ. ພະພຸດທະເຈົ້ານີ້ມີຊີວິດເປັນ ມາແບ່ງໃຫ້ເປັນສອງຊ່ວງ ເພື່ອໃຫ້ແມ່ອອກພໍ່ອອກເຂົ້າໃຈ. ຊ່ວງທີໜຶ່ງຄືກ່ອນບວດ ກ່ອນຕັດສະຮູ້ນະ. ກ່ອນຕັດສະຮູ້ນີ້ເອີ້ນວ່າເປັນພະໂພທິສັດຊະນະ ແລ້ວກໍຫຼັງຕັດສະຮູ້ແລ້ວເອີ້ນວ່າເປັນພະພຸດທະເຈົ້າເນາະ. ທີນີ້ພຸດທະເຈົ້າເພິ່ນບອກວ່າ ສະໄໝທີ່ເຮົາເປັນພະໂພທິສັດ ຄືໝາຍຄວາມວ່າກ່ອນຕັດສະຮູ້ນີ້ ເຮົາກໍຄິດແບບນັ້ນນະ ຄິດແບບໂພທິລາດກຸມານ. ແຕ່ຫຼັງຈາກທີ່ຕັດສະຮູ້ແລ້ວ ພຸດທະເຈົ້າຄິດແນວໃດບາດນີ້? ຍັງຄິດແບບເກົ່າບໍ່ ຫຼືຄິດແບບໃໝ່? ຖ້າຄິດແບບໃໝ່ນີ້ ພຸດທະເຈົ້າຄິດແນວໃດ? ຍັງບໍ່ໄດ້ບອກແມ່ນບໍ່? ດັ່ງນັ້ນແມ່ອອກ ປ ອ່ານ ອ່ານແລ້ວມາບອກອາດຕະມາເດີ ມາກໍຍັງບໍ່ຮູ້ເທື່ອເດ້ແມ່ອອກ ປ. ຟັງໄປແລ້ວ ແລ້ວຂະນ້ອຍໄປອ່ານຊິເຂົ້າໃຈກວ່າ. ແມ່ນບໍ່? ອ່ານບໍ່ເກັ່ງເດ້ ຂະນ້ອຍຟັງພະສູດ. ດັ່ງນັ້ນເພິ່ນຈຶ່ງວ່າໃຫ້ໄປອ່ານຕໍ່ ອ່ານແລ້ວກະມາຊ່ອຍກັນເວົ້ານະ ມາຊ່ອຍກັນຄິດ ລະດົມສະໝອງ brainstorm. ຂະນ້ອຍຂໍຖາມວ່າ ຄັນຊັ້ນເປັນຫຍັງ ຄັນຮູ້ວ່າ ອັນນີ້ມັນເປັນທາງບໍ່ຖືກຕ້ອງແລ້ວ ພະເພິ່ນເປັນຫຍັງຄ່ອຍບໍ່ສອນໃຫ້ເຮົາເຂົ້າໃຈ ໄມ້ສະນາອາຈານ? ອັນນີ້ມີແຕ່ວ່າປະເພນີພາເຮັດຈັ່ງຊັ້ນ ປະເພນີພາເຮັດຈັ່ງຊັ້ນ ແລ້ວກໍພະ ຂ້ານ້ອຍກໍໂຮງຮຽນແຕ່ສາທຸນີ້ລະມາສອນ. ແມ່ອອກຄິດວ່າແນວໃດ? ລອງຊ່ອຍອາດຕະມາຕອບເບິ່ງດູ. ບໍ່ມີໃຜຄົ້ນຄວ້າ. ບໍ່ມີໃຜຄົ້ນຄວ້າ. ບໍ່ມີຄົ້ນຄວ້າ ອອກຈາກອັນນັ້ນນະ ບໍ່ໄດ້ຄົ້ນຄວ້າອອກຈາກພະໄຕປິດົກແລ້ວມາອັນນີ້ ມີແຕ່ອັນນັ້ນຊື່ໆ ມີແຕ່ ຖືປະເພນີ ອ່ານ ຖືອັນນັ້ນໄປຊື່ໆ ແລ້ວບັດນີ້ທຳມະກໍຍັງບໍ່ແຕກສານຄືດຽວນີ້. ໂດຍ. ຄິດແນວນັ້ນເນາະ. ໂດຍ. ວ່າແນວໃດແມ່ອອກ ມີຫຍັງອີກ? ພໍ່ອອກຈຽງ ວ່າແນວໃດແມ່ອອກບຸນແຕ່ງ? ກໍແມ່ນຕົວະ ອັນແຕ່ພະສະໄໝກ່ອນນີ້ກໍມີແຕ່ສູດມົນໄຫວ້ພະ ແລ້ວກໍອັນນັ້ນ ແລ້ວກໍບໍ່ມີສອນທຳມະ ບໍ່ມີຫຍັງເດ້ຂະນ້ອຍ. ຄືບ້ານນອກ ສົມມຸດຄືບ້ານນອກ ແລ້ວບໍ່ ບ້ານນອກໃນເມືອງກໍຄືກັນຫັ້ນແຫຼະ ໃຊ້ ບ້ານນອກກັບໃນເມືອງຄືກັນ. ໂດຍ ວ່າແນວໃດພໍ່ແກ່ນ? ເພິ່ນສອນໄປທາງປະເພນີ. ລາວຂ້ານ້ອຍຄິດນີ້ ເພາະວ່າປະເພນີຫັ້ນ ສ່ວນຫຼາຍແລ້ວເຂົາເຈົ້າຫວັງໂຊກຫວັງລາບເດ້. ຄັນຖ້າໄປເວົ້າແບບອາຈານເວົ້າໄປທີແລ້ວ ແບບວ່າຄົນບໍ່ຢາກມາກິນມາທານແລ້ວ ກໍມັນຊິບໍ່ໄດ້ເຮັດຫຍັງ. ບໍ່ໄດ້ສັນເຂົ້າແລ້ວຂ້ານ້ອຍ. ບໍ່ໄດ້ສັນເຂົ້າແທ້ແລ້ວ. ຄັນຊິເອົາມາຫຼາຍ ເຂົາເຈົ້າຊິບໍ່ມັກເດ້ຂ້ານ້ອຍ. ມັນຕ້ອງເອົາຄົນຮູ້ຈັກອັນທຳມະ ຍັງຄ່ອຍກ້າເທດໄດ້. ແຕ່ພຸດທະວະຈະນະທີ່ອອກມານີ້ກໍຍັງບໍ່ມີຜູ້ບໍ່ຮຽນຂ້ານ້ອຍ. ແຕ່ຜູ້ໄປຮຽນແລ້ວກໍຍັງມາຕິ ຕ້ອງຕິອີກວ່າ ອັນນັ້ນອັນນີ້ຫັ້ນນະ ຫຼາຍຢ່າງ. ແມ່ນບໍ່ແລະ? ເນື້ອທຳແທ້ໆທີ່ພະພຸດທະອົງຕັດໄວ້ ມີຫຼາຍໆພະສູດ ເປັນສິບໆພະສູດ ມີເພິ່ນບອກໄວ້ປຶ້ມແຕ່ລະຫົວລະຫົວ ອອກມາສູດທີ່ວ່າມັນສອດຮັບກັນ. ມັນສອດຮັບກັນແລ້ວກໍຍັງເຮັດໃຫ້ອັນນັ້ນ ອັນແຕ່ກີ້ບໍ່ມີອັນນັ້ນເນາະ ບໍ່ມີ. ວ່າແນວໃດແມ່ອອກ ບໍ່ເລື່ອງ ສະຫຼຸບໄດ້ວ່າແນວໃດ? ສະຫຼຸບແລ້ວ ຖ້າວ່າອັນນີ້ມີພະສອນເຮົາຈັ່ງຊີ້ ເຮົາກໍ ຄວາມຄິດຂອງເຮົາກໍປ່ຽນໄດ້ອາຈານ. ແມ່ນບໍ່? ໂດຍ ກໍຫວັງວ່າຈັ່ງຊັ້ນ. ອັນນ້ອງບຸນລ້ຽງເພິ່ນວ່າ ພະຄືບໍ່ບອກເຮົາ ຄືບໍ່ສອນເຮົາ. ຂ້ານ້ອຍວ່າ ເດ້ ພະກຳລັງສອນ ພະກໍບໍ່ຄືກັນ. ພະອົງທີ່ສອນກໍມີ ພະອົງທີ່ຢາກອັນໃຫ້ເຄື່ອງມົງຄຸນກໍມີ ແມ່ນບໍ່? ເຮົາກໍໄປຫາພະມາສອນຈັ່ງຊີ້ແຫຼະ. ໄປຕ້ອງໄປສອນແທ້ ພະບໍ່ມາສອນແທ້. ເພິ່ນວ່າ ພະເປັນຫຍັງບໍ່ສອນ ເຂົາເປັນແບບນັ້ນ. ພະອົງເພິ່ນບໍ່ເຂົ້າໃຈແບບນີ້ ເພິ່ນກໍເຂົ້າໃຈໄປແບບ ຄືຄັນເວົ້າເລື່ອງວັດ ອັນນັ້ນແຫຼະ ປະເພນີ ຄົນນິຍົມອັນນັ້ນ. ຄັນວ່າປະເພນີນີ້ ກໍສ່ວນຫຼາຍກໍເພິ່ນໄປສອນໄປທາງປະເພນີພຸ້ນນະ. ພະກໍກຳລັງສອນຢູ່ນີ້ ກຳລັງ ເພິ່ນບໍ່ໄດ້ສອນເລື່ອງທາງຫຼຸດພົ້ນ ທາງເຮົາ ເພື່ອໃຫ້ເຮົາພົ້ນຈາກວັດຕະສົງສານນີ້ ວ່າຊັ້ນຊະ ແມ່ນບໍ່? ພະພຸດທະເຈົ້າເພິ່ນສອນໃຫ້ເຮົາພົ້ນຈາກວັດຕະສົງສານນີ້. ຄັນຊິເວົ້າ ກໍສະຫຼຸບແລ້ວຄືມັນຫຼາຍປັດໄຈເນາະ ບໍ່ລ້ຽງ. ແຕ່ກ່ອນຫັ້ນພະລຸ້ນ ຄືອາຈານເຈດີ ຄືອາຈານໝາຍນີ້ ເຂົາເພິ່ນບໍ່ໄດ້ສອນແບບນີ້ຈັກເທື່ອເນາະ. ເພິ່ນກໍຄືວ່າລະ ເຮົາກໍບໍ່ຮູ້ຈັກ. ແລ້ວອາຈານແສງວ່າ ອາຈານແສງກໍພວມເລີ່ມສອນພິມໃຫ້ຫຼາຍໆ ໄດ້ຢູ່ເຮືອນເພິ່ນກໍໄປຊອກເບິ່ງກໍເຫັນຢູ່ ເພິ່ນພວມຊິສອນຢູ່ ແລ້ວເພິ່ນກໍໄປຈັ່ງຊັ້ນເນາະ. ຄວາມຈິງແລ້ວໃນເລື່ອງ ກໍເລີຍໝົດ ເລີຍບໍ່ມີຜູ້ມາສອນເລື່ອງນັ້ນເລື່ອງນີ້ ເລື່ອງແບບນີ້ນີ້ ແຕ່ສູດມົນໄປຊື່ໆ ແຕ່ ມີປາກົດຫຼາຍບ່ອນ ແມ່ອອກປໍ ໂດຍ ແມ່ອອກບຸນລ້ຽງ ຫຼາຍບ່ອນຫຼາຍບໍລິບົດ ຢູ່ໃນພະໄຕປິດົກ ຢ່າງເລື່ອງການເບິ່ງໂຊກຊະຕາລາສີກໍຄືກັນ ແມ່ນບໍ່? ພົມມະສາດ ເບິ່ງໂຊກຊະຕາລາສີກໍຄືກັນ. ບາງຄົນເວລາຊິໄປເຮັດທຸລະກິດ ຊິໄປຄ້າຂາຍນີ້ ຕ້ອງເບິ່ງເລີກເບິ່ງຍາມ. ໂດຍ ກໍແບບນັ້ນ ແລ້ວກໍ ຕ້ອງເບິ່ງເລີກເບິ່ງຍາມ. ພວກອັນ ເປີດຮ້ານໃໝ່ ເປີດຮ້ານຕ້ອງເບິ່ງເລີກເບິ່ງຍາມ. ແຕ່ພະພຸດທະເຈົ້າວ່າແນວໃດ? ມື້ໃດກໍດີ ມື້ໃດກໍດີ ວັນໃດກໍດີ ແລ້ວແຕ່ອັນເວລາເຮົາສະດວກ ມື້ເຮົາເຮັດດີກໍດີລະ. ພຸດທະເຈົ້ານີ້ເວົ້າໄວ້ຫຼາຍແບບເນາະ ແຕ່ແບບໜຶ່ງທີ່ອາດຕະມາຈື່ໄດ້ບໍ່ລືມກໍຄື ມື້ໃດກໍຕາມທີ່ປະພຶດດີທາງກາຍ ທາງວາຈາ ທາງໃຈ. ກາຍນີ້ປະກອບດ້ວຍກາຍະກຳສາມ ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ. ວາຈາເດ ບໍ່ເວົ້າຕົວະ ບໍ່ເວົ້າຄຳຫຍາບ ບໍ່ເວົ້າສໍ່ສຽດ ບໍ່ເວົ້າເພີ້ເຈີ້. ທາງໃຈເດ ບໍ່ໂລບ ແມ່ນບໍ່? ບໍ່ພະຍາບາດ ບໍ່ໂລບຢາກໄດ້ຂອງຜູ້ອື່ນ ບໍ່ມີມິດສາທິດຖິ ແມ່ນບໍ່? ອັນນີ້ ຖ້າຜູ້ໃດປະຕິບັດແບບນີ້ເມື່ອໃດ ເມື່ອນັ້ນຖືວ່າເປັນເລີກດີ ເປັນຍາມດີ. ໂດຍ. ນັ້ນນະ. ບາດນີ້ຄົນເຮົາສ່ວນຫຼາຍມັນສິນຫ້າບໍ່ຄົບ. ຮະ? ສິນຫ້າບໍ່ຄົບ ສິນຫ້າຂໍ້ນະ ເຂົາເຈົ້າບໍ່ practice ບໍ່ຄົບ ບໍ່ປະຕິບັດຕາມ. ກໍນັ້ນແຫຼະ ກໍເພາະເຮົາບໍ່ປະຕິບັດຕາມຫັ້ນນະ ເຮົາຈຶ່ງຫາທາງລັດ. ອັນນີ້ພຸດທະເຈົ້າບອກ ເມື່ອໃດ ເຂົາເອີ້ນເປັນກຸສົນກຳມະບົດ 10 ນີ້ ເຈົ້າປະຕິບັດເມື່ອໃດ ເມື່ອນັ້ນຖືວ່າເປັນເລີກດີ ເປັນຍາມດີ ເປັນມົງຄຸນດີ ເປັນສະຫວ່າງດີ. ດັ່ງນັ້ນ ໄອ້ເລີກດີນີ້ບໍ່ໄດ້ຂຶ້ນຢູ່ກັບໂຊກຊະຕາ ລາສີ ດວງຕະວົງຕະເວັນອີ່ຫຍັງ ກັບທິດກັບທາງຫຍັງ ຂຶ້ນຢູ່ກັບໃຜ? ຂຶ້ນຢູ່ກັບເຈົ້າຂອງເອງ ແມ່ນບໍ່? ອັນນີ້ພຸດທະເຈົ້າບອກ ຂຶ້ນຢູ່ກັບເຈົ້າຂອງເອງ. ດັ່ງນັ້ນຍ້ອນກັບໄປ ເພາະວ່າມີຜູ້ໃດໄປດູດວງແດ່? ມີບໍ່? ບໍ່ມີເນາະ. ແລ້ວໃນສັງຄົມລາວເຮົາມີບໍ່? ມີ ແມ່ນບໍ່? ເກີດຂຶ້ນມາອາຍຸ 71 ປີນີ້ ຂ້ານ້ອຍດູ ສະໄໝນັ້ນເພິ່ນດູແຜ່ນຜ້າເນາະ. ດູແຜ່ນຜ້າ 12 ລາສີຫັ້ນນະເນາະ. ມີພໍ່ເຖົ້າໜຶ່ງໄປທວງໃຫ້ຂ້ານ້ອຍ ບອກພໍ່ຂ້ານ້ອຍວ່າ ເບິ່ງເດີ ມີລູກຜູ້ໜຶ່ງມັນຊິໄປໄກກວ່າໝູ່ ບ່ອນເຂົາມືດເຮົາແຈ້ງ ບ່ອນເຂົາແຈ້ງເຮົາມືດ. ພໍ່ຂ້ານ້ອຍກໍບໍ່ເຊື່ອ ບາດຂ້ານ້ອຍມາເຂົ້າສູນມາອັນນັ້ນແລ້ວເນາະ ກັບຄືນໄປບອກພໍ່ ພໍ່ຂ້ານ້ອຍວ່າ ໂອ້ຍ ຖືກແທ້ໆເນາະ ປະຕູນີ້ນະ. ຂ້ານ້ອຍມີເທື່ອດຽວນັ້ນແຫຼະ ເກີດຂຶ້ນມາ ແມ່ອອກກໍເລີຍເຊື່ອເລີຍ. ກໍບໍ່ເຊື່ອ ກໍເຊື່ອຢູ່ ຫາກວ່າພໍ່ຂ້ານ້ອຍຈະມານີ້.